ລ່າສຸດທ້າວພູຜາຄິດໃຫຍ່ ຄິດຈະສ້າງແບຣນເສື້ອເປັນຂອງຕົນເອງ. ການອອກແບບບໍ່ທຳມະດາ, ເບິ່ງແລ້ວໜ້າສົນໃຈ. ມີລາຍເຊັນອາຈານຕິ່ງລີ, ມີພະອາຈານ ແລ້ວກະມີຮູບຂອງຄົນສຳຄັນທີ່ໄປຊ່ວຍພາລະກິດລ່ອງແຈ້ງອີກດ້ວຍ ທ່ານຜູ້ຊົມ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນອີກຄລິບໜຶ່ງ ຊ່ວງສາຍໆ ບ່າຍໆ ກ່ອນຈະກິນເຂົ້າກິນນ້ຳ. ພົບພໍ້ກັນຄລິບນີ້ກໍຖືວ່າເປັນເລື່ອງລາວຂໍ້ມູນຂ່າວສານຄ່ອນຂ້າງວ່າແປກຫູແປກຕາ. ໃຜຈະໄປຄິດວ່າທາງພູຜານັ້ນ ລາວຈະມີຄວາມຄິດຄວາມອ່ານຂະໜາດນີ້. ພູຜານີ້ເກັ່ງເປັນເລີດເລີຍ, ມີຄວາມຄິດຄວາມອ່ານ. ຫຼາຍຄົນກໍບອກວ່າພູຜານີ້ ໂອ້ຍ ສັ່ງສອນບໍ່ໄດ້, ບອກແນວໜຶ່ງກໍເຮັດແນວໜຶ່ງ, ບໍ່ຢູ່ກັບຮ່ອງກັບລອຍ, ເລາະໆລ່ອງໆ ຮົກໆເຫີນໆ, ເດີນທາງແບບສະເປະສະປະ, ມື້ໜຶ່ງໄປຫັ້ນ ມື້ໜຶ່ງມານີ້, ບໍ່ມີແນວຄິດເປັນຂອງຕົນເອງ. ຄົນແບບນີ້ບໍ່ມີທາງທີ່ຈະປະສົບຜົນສຳເລັດໄດ້ດອກ ວ່າຊັ້ນເດ. ຫຼາຍຄົນກໍຄິດແບບນັ້ນ, ແຕ່ວ່າມາມື້ນີ້ນີ້ນະ ເມື່ອປະມານ 4 ຊົ່ວໂມງ ພູຜາໄດ້ອອກມາໂພສເຄື່ອນໄຫວ. ປາດໂທ້ ອອກມາໂພສເຄື່ອນໄຫວ ເຮັດໃຫ້ທຸກຄົນອຶ້ງເລີຍທຸກຄົນ, ເຮັດໃຫ້ທຸກຄົນອຶ້ງເລີຍ. ເພິ່ນບອກວ່າ ຝາກອຸດໜູນພູຜາຄຳແດ່ເດີພີ່ນ້ອງ ວ່າຊັ້ນເດ, ຂອບໃຈ ວ່າຊັ້ນເດ. ກຳລັງຊິເຮັດເສື້ອຂາຍ ທຸລະກິດນ້ອຍໆ ວ່າຊັ້ນ, ຝາກຊັບພອດແຮັຊແທັກພູຜາຄຳແດ່ ວ່າຊັ້ນເດ. ເສື້ອກຳລັງສັ່ງຜະລິດ, ລໍຖ້າເຮັດ ຊິອັບເດດໃຫ້ FC ເບິ່ງອີກເທື່ອໜຶ່ງ, ຂອບໃຈ ວ່າຊັ້ນເດ. ແລ້ວພວກເຈົ້າຮູ້ບໍ່? ປາດໂທ້ ດຽວໆ ຂ້ອຍເບິ່ງດີໆກ່ອນ. ງາມໆໆ ຍອມຮັບວ່າງາມ. ພວກເຮົາລອດ, ເສື້ອນີ້ເປັນເສື້ອພວກເຮົາລອດ. ແລ້ວກໍແຂນທາງກ້ຳຊ້າຍ ເບື້ອງ ແຂນເບື້ອງຂວາໃສ່ທຸງຊາດລາວ, ແຂນເບື້ອງຊ້າຍເປັນຮູບເສື້ອແຂນສັ້ນເດີ, ແຂນເບື້ອງຊ້າຍນີ້ເປັນຮູບອີ່ຫຍັງຈັກຢ່າງນີ້ແຫຼະ, ເປັນຄຳອີ່ຫຍັງຈັກຢ່າງນີ້ແຫຼະ ທ່ານຜູ້ຊົມເອີຍ. ແລ້ວທາງດ້ານໜ້າ ເບື້ອງລຸ່ມນີ້ນະ ຄາເອິກລົງມາລຸ່ມນີ້ນະ ເປັນຮູບຂອງເຈັດຄົນທີ່ຢູ່ໃນຖ້ຳ. ແລ້ວທາງດ້ານຫຼັງເປັນຍັນຂອງອາຈານຕິ່ງລີ ມາຂຽນໃສ່ເສື້ອສີຂາວ ແລ້ວກໍພ້ອມກັບລົງລາຍເຊັນທີ່ຢູ່ເມືອງລ່ອງແຈ້ງ, ແລ້ວພູຜາເອົາໄປສັກລາຍໃສ່ດ້ານຫຼັງ ໃສ່ແຜ່ນຫຼັງ, ເອົາໂຕນັ້ນເລີຍ ຖອດແບບໂຕນັ້ນມາໃສ່ດ້ານຫຼັງຂອງເສື້ອ. ທ່ານຜູ້ຊົມເອີຍ ໜ້າຈະມີສອງໂໝດສອງແບບ ທ່ານຜູ້ຊົມ. ແລະອີກແບບໜຶ່ງນີ້ກໍມີຮູບເຈັດຄົນຕິດຖ້ຳ ແລ້ວກໍມີຂຽນວ່າພູຜາຄຳໃສ່ອົກຂ້າງຊ້າຍ, ພູຜາຄຳໃສ່ ແລ້ວກໍມີພະອາຈານ, ມີທັງກູ້ໄພຝຣັ່ງ, ມີທັງອາຈານຕິ່ງລີ ແລ້ວກໍມີທັງພູຜາຢູ່ໃນໜ້າເອິກ. ລວດລາຍມີສອງແບບ ທ່ານຜູ້ຊົມເອີຍເນາະ. ຈະເປັນແນວໃດນີ້ ໃຫ້ທຸກຄົນເບິ່ງຕາມຮູບສະໄລເລີຍ, ດຽວຂ້ອຍຊິເອົາຂຶ້ນໃຫ້ທຸກຄົນເລີຍ. ປາດໂທ້ ເຈັດຊີວິດ ໜຶ່ງຄວາມຫວັງ ໜຶ່ງປາຕິຫານ. ປະໂທ້ ຜູ້ໃດນໍເປັນຜູ້ຕົ້ນຄິດ ຫຼືວ່າພູຜາເປັນຜູ້ຄິດເອງ? ຄັນພູຜາຄິດເອງນີ້ກໍສຸດຍອດແລ້ວ. ອັນນີ້ບໍ່ແມ່ນຄົນເປັນບ້າເສຍຈິດ, ບໍ່ແມ່ນຄົນຈິດຫຼອນແລ້ວ ທ່ານຜູ້ຊົມເອີຍ. ຄິດໄດ້ຂະໜາດນີ້ ນັ້ນໝາຍຄວາມວ່າແນວໃດ? ນັ້ນໝາຍຄວາມວ່າສະໝອງພູຜາຍັງເປັນເລີດ. ບາງຄົນກໍບອກວ່າ ໂອ້ ບໍ່ມີເວລາຫາເງິນຫາຄຳ ເລາະໆລ່ອງໆ, ແຕ່ວ່າເພິ່ນມີທຶນ ມີເງິນທຶນທີ່ຈະຜະລິດເສື້ອໂຕນີ້ອອກມາຂາຍ. ຖາມວ່າມີຄົນສົນໃຈຫຼາຍບໍ່? ຂ້ອຍກໍວ່າ FC ແຟນຄລັບ ພໍ່ໆແມ່ໆ ທັງຄົນລາວຄົນໄທ ຜູ້ທີ່ຄອງຄອຍຄອມເມັນມາບອກໃຫ້ຂ້ອຍຕິດຕາມເລື່ອງລາວຂໍ້ມູນຂ່າວສານຂອງພູຜາຕະຫຼອດ, ຂ້ອຍຄິດວ່າເຂົາເຈົ້າຄົງຈະຊັບພອດ. ພວກເຈົ້າຄິດດີໆເດ້, ອັນໜຶ່ງທີ່ພວກເຈົ້າຈະເອົາເງິນໄປໃຫ້ລາວເອງ ໂດຍທີ່ບໍ່ໃຫ້ລາວເຮັດວຽກເຮັດວານີ້ ເອົາໄປໃຫ້ນີ້ ມັນຈະເປັນການສົ່ງເສີມໃຫ້ລາວກຽດຄ້ານຂຶ້ນອີກ. ແຕ່ຖ້າກໍລະນີວ່າລາວສ້າງຜະລິດຕະພັນຂຶ້ນມາ ແລ້ວມີການແລກປ່ຽນກັນ ມັນຈະເປັນການດີກວ່າເຮົາເອົາເງິນໃຫ້ໄປ ລາວກໍມອບສິ່ງຂອງກັບຄືນມາ ເພາະວ່າພູຜາກໍເຄີຍເວົ້າແລ້ວວ່າ ລາວບໍ່ຍອມ ລາວບໍ່ຢາກເອົາເງິນຜູ້ໃດງ່າຍໆ ລາວບໍ່ຢາກເປີດຮັບບໍລິຈາກ ລາວຢາກສູ້ຊົນດ້ວຍຕົນເອງ. ຄົນຄິດແບບນີ້ມັນເປັນຄົນດີຄົນໜຶ່ງໃດ໋ທຸກຄົນ ເປັນຄົນຄິດແບບນີ້ນະ. ໃນເມື່ອພວກເຮົາເຫັນຄວາມຕັ້ງໃຈ ລາວບໍ່ຢາກໄດ້ ລາວບໍ່ຢາກເປີດບໍລິຈາກ ແຕ່ລາວສ້າງຜະລິດຕະພັນຂຶ້ນມານີ້ນະ ລາວສ້າງຜະລິດຕະພັນຂຶ້ນມາ ເຮົາກໍຄວນຈະສະໜັບສະໜູນຊັບພອດ ເງິນທີ່ພວກເຮົາເສຍໄປໃຫ້ກັບພູຜາ ເຮົາໄດ້ເສື້ອໂຕນີ້ກັບຄືນມານຸ່ງ. ດຽວລໍຖ້າພູຜາເບິ່ງ ຄັນກໍລະນີວ່າເຮັດແລ້ວ ເບິ່ງລາຄາ ຄັນວ່າບໍ່ເໜືອບ່າກວ່າແຮງ ບໍ່ໜັກເກີນໄປ ຂ້ອຍກໍຊິຊື້ມາຈັກໂຕໜຶ່ງ ທ່ານຜູ້ຊົມເອີຍ. ບໍ່ແມ່ນວ່າມັກລວດລົງລວດລາຍດອກ ແຕ່ວ່າກໍຢາກສະໜັບສະໜູນພູຜາ ຢາກສົ່ງເສີມຄົນທີ່ຕັ້ງໃຈມຸ່ງໝັ້ນທຳມາຫາກິນ ບໍ່ຢາກແບມືຂໍຄົນອື່ນ ຈຶ່ງຜະລິດເສື້ອນີ້ຂຶ້ນມາ ຄືຂ້ອຍເຫັນດີນຳ ຄືຂ້ອຍກະຢາກຈະສະໜັບສະໜູນ. ລໍຖ້າພູຜາ ຄັນວ່າເຮັດແລ້ວແລ້ວເດີ ຂ້ອຍກະຊິເບິ່ງ ຄັນລາຄາບໍ່ສູງເກີນໄປ ຂ້ອຍຈະສັ່ງເພື່ອຊ່ວຍເຫຼືອລາວ. ທີແລກຂ້ອຍກໍບໍ່ຢາກໂອນເງິນໄປໃຫ້ເທື່ອລະແສນສອງແສນ ມັນຈະເປັນການໄດ້ເດີມ. ຄັນວ່າໄດ້ຮັບເງິນງ່າຍ ຄັນຢາກໄດ້ກໍຕ້ອງມີຂອງມາແລກເອົາ ເຮັດວຽກແລກເອົາ. ອັນນີ້ຄືພູຜາເຮັດຖືກຕ້ອງແລ້ວ ສຳລັບຂ້ອຍຄິດວ່າແນວນັ້ນນະ. ແຕ່ບໍ່ຮູ້ວ່າພໍ່ໆແມ່ໆ ທັງຝັ່ງລາວຝັ່ງໄທ ຜູ້ທີ່ເປັນ FC ແຟນຄລັບຂອງພູຜາຈະຄິດແນວໃດເນາະທ່ານຜູ້ຊົມ. ມັນມີຄອມເມັນຢູ່ນີ້ສີ່ຫ້າຄອມເມັນເດ ຂ້ອຍຊິອ່ານສູ່ຟັງກໍແລ້ວກັນເດີທຸກຄົນ. ຄອມເມັນບອກນີ້ວ່າ ບອກວ່າລາຄາແດ່ ເຫັນບໍ່ ມີຄົນສົນໃຈໄດ້ ຂໍລາຄາແດ່. ຄົນນີ້ບອກວ່າງາມໆ ວ່າຊັ້ນເດ ຝາກມາໃຫ້ນຸ່ງເບິ່ງດູ ວ່າຊັ້ນ. ໂອ້ຍ ກໍຊ່ວຍເຫຼືອສະໜັບສະໜູນເພິ່ນແດ່ ຊ່ວຍຊິໄດ້ເງິນຫັ້ນນະ ຊ່ວຍຊິໄດ້ເງິນໄປສັ່ງຜະລິດນີ້ ບໍ່ແມ່ນທຳມະດາເດ້ ພູຜາກໍບໍ່ໄດ້ມີເງິນຫຼາຍເນາະ. ສິ່ງທີ່ເຫຼືອກໍບອກວ່າ ຕົບມືຊົມເຊີຍ ຂໍລາຄາແດ່ ຂໍລາຄາແດ່ ວ່າຊັ້ນເດ້ FC ແຟນຄລັບ. ສຳລັບພີ່ນ້ອງຊາວລາວຊາວໄທ ຜູ້ທີ່ຕິດຕາມພູຜາໄລຍະຕະຫຼອດ 2 ເດືອນມານີ້ ພວກເຈົ້າຄິດວ່າການທີ່ພູຜາອອກມາຜະລິດເສື້ອນີ້ ພວກເຈົ້າເຫັນດີນຳບໍ່? ເປັນທາງອອກທີ່ດີບໍ່ເນາະ? ສຳລັບຂ້ອຍຄິດວ່າເປັນເລື່ອງລາວດີໆ ເພາະວ່າລາວບໍ່ຢາກແບມືຂໍຄົນອື່ນ. ເປັນຕາສະໜັບສະໜູນເດ້ ຄົນຄິດສ້າງສັນແບບນີ້ເປັນຕາສະໜັບສະໜູນ. ສ່ວນອະນາຄົດຈະສຳເລັດຫຼືບໍ່ສຳເລັດ ວຽກໂຕນີ້ ງານໂຕນີ້ ທຸລະກິດໂຕນີ້ຈະເໝາະສົມກັບລາວຫຼືບໍ່ ອັນນີ້ກໍແລ້ວແຕ່ຍົດຖາຊະຕາກຳຂອງລາວ. ບາງທີດວງຂອງລາວອາດຈະຂຶ້ນກໍມີເນາະ ອາດຈະເໝາະສົມແກ່ການຂາຍເຄື່ອງຂາຍຂອງກໍມີ. ເພາະສະນັ້ນ ໃຜສົນໃຈຢາກຈະສະໜັບສະໜູນຊັບພອດພູຜາ ກໍເຂົ້າໄປເບິ່ງທີ່ໜ້າເພຈພູຜາໄດ້ ຂຽນເປັນພາສາອັງກິດເດີເນາະ ຂຽນເປັນພາສາອັງກິດວ່າ ມືດ ມືດ DSD ມືດກໍຄື MUED ມືດເນາະ ແລ້ວກໍ DSD ສາມາດເຂົ້າໄປໄດ້ ແລ້ວກໍໄປສັ່ງນຳພູຜາໄດ້ເດີ ທ່ານຜູ້ຊົມ FC ແຟນຄລັບ. ເອົ້າ ມານຳສະເໜີແຈ້ງຂ່າວປ່າວປະກາດໃຫ້ທຸກຄົນໄດ້ຮັບຊາບ ພຽງແຕ່ສ່ຳນີ້ແຫຼະ ຄົນລະໜຶ່ງໄລ້ ໜຶ່ງແຊ ເຊັ່ນເກົ່າເຊັ່ນເຄີຍ. ໃຜມີຄຳຄິດຄຳເຫັນ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ລໍຖ້າຕິດຕາມຕອນຕໍ່ໄປ ເສື້ອຈິງອອກມາຈະສວຍງາມຂະໜາດໃດ ແລະ ຈະນຳສະເໜີໃຫ້ຮູ້ອີກຄັ້ງໜຶ່ງ. ສຳລັບຄລິບນີ້ ສະບາຍດີ.